ນີ້ຕອນນີ້ກໍແລ້ວແລ້ວເນາະທຸກຄົນ. ອັນນີ້ກໍເປັນກ້ອຍໝູເນາະທຸກຄົນ ກ້ອຍແບບອັນນີ້ເລີຍເນາະ. ອັນນີ້ແບບໃດລະບໍ່ຮູ້ເນາະ ແບບສູດຂ້ອຍເອງເນາະ. ມາແຊບໆນຳກັນທຸກຄົນເນາະ. ສະບາຍດີເຈົ້າທຸກຄົນ ມາພໍ້ກັບຊ່ອງບຸນອິນດີເນາະ. ຄລິບນີ້ກໍຊິພາທຸກຄົນມາເຂົ້າຄົວເນາະ ເຮັດອາຫານການກິນທຸກຄົນ. ເມນູເຮົາມື້ນີ້ກໍກ້ອຍໝູທຸກຄົນເອີຍ. ຕອນນີ້ກຳລັງຊອຍເລີຍເນາະ ຊອຍຊີ້ນໝູໃຫ້ມັນແລ້ວເນາະທຸກຄົນ. ນີ້ຕອນນ້ອຍໆ ຫຼັງຈາກຊອຍແລ້ວ ເຮົາກໍມາພັກກັນເນາະທຸກຄົນ ພັກໃຫ້ມັນລະອຽດເນາະທຸກຄົນ. ນີ້ໃຫ້ມັນຕອນນ້ອຍໆເນາະ. ມື້ນີ້ເຮົາຊິກ້ອຍໝູແບບອັນນ່າ ພັກລະອຽດເນາະທຸກຄົນ. ນີ້ຕອນນີ້ກໍພັກຮຽບຮ້ອຍເນາະ ພໍດີເອົາແລ້ວນີ້ທຸກຄົນ. ດຽວເຮົາມາຂົ້ວກັນເລີຍເນາະທຸກຄົນ. ນີ້ເອົາໃສ່ໝໍ້ກະທະເລີຍເນາະ. ນີ້ເຮົາກໍຄ້າງໝໍ້ໃຫ້ມັນຮ້ອນເນາະທຸກຄົນ. ບາດນີ້ ນີ້ເນາະ ໝູທຸກຄົນ ທີ່ເຮົາໄປແປງຜູດນຳລຸງເນາະ ຜູດລະ 200,000 ທຸກຄົນ. ຫຼາຍເຕີບຢູ່. ມາທຸກຄົນ ຕອນນີ້ໝໍ້ເຮົາກໍເລີ່ມຮ້ອນແລ້ວເນາະທຸກຄົນເອີຍ. ນັ້ນນະ ຊີ້ນເຮົາກໍເລີ່ມສຸກລະ ຊີ້ນໝູເຮົາມາຂົ້ວໃຫ້ມັນສຸກ ໃຫ້ມັນຮຽບຮ້ອຍກ່ອນເນາະທຸກຄົນ. ນີ້ ມາຮອດຕອນນີ້ກະໝູກໍສຸກຮຽບຮ້ອຍທຸກຄົນ. ນີ້ຂາວໄປລອຍເລີຍເນາະທຸກຄົນ. ນີ້ ດຽວເຮົາມາທຳການຖັດໄປເລີຍເນາະ. ມາທຸກຄົນ ຕອນນີ້ກໍມາຊອຍຫົວຫອມເນາະ ເອົາໄວ້ໃສ່ກ້ອຍໝູເນາະທຸກຄົນ. ນີ້ ຊອຍຫົວຫອມໄປກ່ອນເນາະທຸກຄົນ. ນີ້ ສາມຫົວເນາະ ໃສ່ກ້ອຍໝູມື້ນີ້ກໍໄດ້ ໃສ່ຫົວຫອມນຳເນາະ. ແລ້ວກໍຊອຍແລ້ວແລ້ວທຸກຄົນ ຫົວຫອມກໍໄດ້. ນີ້ ເອົາລົງໝໍ້ກະທະເລີຍເນາະ ໃສ່ໄວ້ກັບໝູເລີຍທຸກຄົນ. ນີ້ ແລ້ວເຮົາກໍມາຊອຍຜັກເລີຍເນາະທຸກຄົນ. ນີ້ ຜັກຫອມ ຜັກບົ່ວເນາະ ຊອຍໃສ່ອີກ. ນີ້ ຊອຍໃສ່ກ້ອຍໝູມື້ນີ້ທຸກຄົນ. ຕ້ອງກຽມຜັກໄວ້ຫຼາຍໆທຸກຄົນ. ນີ້ ເຮົາກໍມາຊອຍຜັກຊີໃສ່ພ້ອມເນາະທຸກຄົນ. ໃສ່ອີກໃຫ້ມັນໄດ້ຫຼາຍຢ່າງເລີຍເນາະທຸກຄົນ. ກ້ອຍໝູໃສ່ບໍ່ຫຼາຍຢ່າງກໍໄດ້ເນາະ ແຕ່ວ່າເຮົາຊິໃສ່ຫຼາຍໆເລີຍເນາະທຸກຄົນ. ແລ້ວກໍຊອຍເນາະທຸກຄົນ. ບາດນີ້ ຊອຍແລ້ວ ແລ້ວເຮົາກໍມາຊອຍບັກພິກເລີຍເນາະທຸກຄົນ. ນີ້ ບັກພິກເຮົາກໍເອົາລົງໃສ່ນຳເນາະ ຊອຍໃຫ້ມັນໜ້ອຍໆ ເພີ່ມຄວາມເຜັດວ່າຊັ້ນຊະ. ຊອຍໄປກ່ອນທຸກຄົນ. ເພີ່ມ ເຮົາຈັ່ງຊິມາປຸງກັນເນາະທຸກຄົນ. ຫຼັງຈາກເຮົາຊອຍບັກພິກແລ້ວ ເຮົາກໍມາເລີ່ມປຸງລົດຊາດກັນເລີຍເນາະທຸກຄົນ. ກ່ອນແລກເຮົາກໍໃສ່ແປ້ງນົວໄປເລີຍ ບ່ວງໜຶ່ງ ບ່ວງນ້ອຍໆແດ່ເນາະ. ນີ້ໃສ່ແປ້ງນົວໄປ ໃສ່ຫຼາຍແຊບຫຼາຍເນາະທຸກຄົນ. ແຕ່ວ່າຂ້ອຍບໍ່ໄດ້ໃສ່ຫຼາຍປານໃດເນາະ. ແລ້ວເຮົາກໍມາຕໍ່ກັນດ້ວຍເຂົ້າຂົ້ວເນາະທຸກຄົນ. ນີ້ໃສ່ໄປເລີຍບ່ວງໜຶ່ງທຸກຄົນ ເພີ່ມຄວາມຫອມໄປອີກແບບໜຶ່ງເນາະທຸກຄົນ. ແລ້ວກໍມາໝາກພິກອີກເນາະທຸກຄົນ ໝາກພິກຂົ້ວນີ້ ມາໃສ່ກັນເລີຍເນາະ. ໃຜມັກເຜັດກໍໃສ່ຫຼາຍໆ ໃຜບໍ່ມັກເຜັດກໍໃສ່ໜ້ອຍໆ. ນີ້ ໃສ່ໄປທຸກຄົນ ເພາະວ່າເຮົາກໍບໍ່ໄດ້ໃສ່ຫຼາຍເນາະ ເພາະວ່າເຮົາຊອຍໃສ່ນຳແດ່ແລ້ວເນາະທຸກຄົນ. ນີ້ຂາດບໍ່ໄດ້ກໍຄືນ້ຳປາເນາະ ນີ້ໃສ່ໄປເລີຍທຸກຄົນ ຈັດໄປ ໃສ່ໄປໜ້ອຍໜຶ່ງກ່ອນເນາະ ເພື່ອລອງລົດຊາດມັນກ່ອນ. ນີ້ເຮົາກໍມາເພີ່ມບັກນາວເນາະທຸກຄົນ ໃສ່ບັກນາວອີກຈັກໜ້ອຍໜຶ່ງເນາະ. ນີ້ເຮົາກໍມາບີບບັກນາວໃສ່ເລີຍເນາະທຸກຄົນ ໃຫ້ມັນສົມໆເນາະ. ໃຜມັກສົມກໍໃສ່ຫຼາຍ ໃຜບໍ່ມັກສົມກໍບໍ່ຕ້ອງໃສ່ຫຼາຍເດີທຸກຄົນ. ນີ້ ບີບໃສ່ສອງງິ້ມກ່ອນເນາະທຸກຄົນ. ນີ້ ແລ້ວເຮົາກໍມາຄົນໃຫ້ມັນເຂົ້າກັນເນາະ ຄົນລົດຊາດໃຫ້ມັນເຂົ້າກັນບາດນີ້ທຸກຄົນ. ນີ້ ຄົນໄປເລື້ອຍໆທຸກຄົນ ຈົນໃຫ້ມັນເຂົ້າກັນ ເຂົ້າເນື້ອເຂົ້າໜັງວ່າຊັ້ນຊະ. ນີ້ ເຮົາກໍມາເອົາຍຸບຜັກໃສ່ເລີຍເນາະທຸກຄົນ. ນີ້ ຜັກທີ່ເຮົາຊອຍໄວ້ເນາະ ນີ້ ໃສ່ໄປເບິດເລີຍເນາະ. ຜັກນີ້ໂຄດຫຼາຍເລີຍລະທຸກຄົນ. ນີ້ ຄົນນະ ໃສ່ຜັກແລ້ວເຮົາກໍມາຄົນໆເນາະ ໃຫ້ມັນເຂົ້າກັນອີກຄັ້ງໜຶ່ງເນາະທຸກຄົນ. ນີ້ ຈັດໄປທຸກຄົນ. ຜັກກໍເຕັມທີ່ເນາະ ຂຽວເປັນຂຽວເລີຍນະ. ຄົນໄປຈັກໜ້ອຍໜຶ່ງເນາະທຸກຄົນ ໃຫ້ລົດຊາດມັນເຂົ້າກັນດີແລ້ວເນາະ. ຄົນໄປ ຄົນໄປ. ເອົາທຸກຄົນ ຄົນໄປແລ້ວ ເຮົາກໍມາຊີມເບິ່ງເນາະ ວ່າມັນຊິລົດຊາດຈັ່ງໃດເນາະທຸກຄົນ. ແຊບລະທຸກຄົນ ແຊບແລ້ວ ແຕ່ວ່າເຮົາຊິຕື່ມນ້ຳປາອີກໜ້ອຍໜຶ່ງເນາະ ມັນຍັງບໍ່ທັນນັ້ນປານໃດເນາະທຸກຄົນ. ບໍ່ທັນນົວ ແລ້ວກໍມາຄົນກັນຕໍ່ອີກເນາະ. ນີ້ ຄົນໆໃຫ້ມັນເຂົ້າກັນເນາະ. ຄົນໄປອີກຈັກໜ້ອຍໜຶ່ງທຸກຄົນ. ແລ້ວເຮົາກໍຊິມາເພີ່ມໝາກນາວອີກເນາະທຸກຄົນ ເພີ່ມໃຫ້ມັນສົມເນາະທຸກຄົນ ເພີ່ມ ພີ່ມຄວາມສົ້ມມັນມາອີກໜ້ອຍໜຶ່ງເນາະ. ນີ້ ບີບໃສ່ອີກເນາະ ສ່ຳນີ້ກໍເອົາເນາະ. ຫັ້ນແຫຼະ ເຮົາກໍມາຄົນເນາະ ຕອນນີ້ກໍເລີ່ມໄດ້ທີ່ໄດ້ທາງແລ້ວທຸກຄົນ. ຂັ້ນຕອນສຸດທ້າຍແລ້ວກັບການເຮັດອາຫານທຸກຄົນເອີຍ. ນີ້ ດຽວເຮົາກໍຊິເອົາໃສ່ຈານແລ້ວໄປກິນກັນເລີຍເນາະ. ດຽວຄົນໃຫ້ມັນເຂົ້າກັນກ່ອນຕອນນີ້ທຸກຄົນ. ນີ້ກໍຖືວ່າເສັດສິ້ນເນາະ ໃນການເຮັດອາຫານເຮົາມື້ນີ້ ລຽບຮ້ອຍແລ້ວ. ເຮົາກໍມາຕັກໃສ່ຖ້ວຍເລີຍເນາະທຸກຄົນ ໃສ່ຈານເລີຍເນາະ. ນີ້ ຕຽມໂຕໄປກິນກັນເລີຍທຸກຄົນ. ມາກິນເຂົ້ານຳກັນທຸກຄົນ. ໃນຄລິບນີ້ກໍຊິມາເຮັດອາຫານການກິນເນາະ. ຄົນໃສ່ຈານເລີຍ ຈົນເຕັມຈານໜຶ່ງເລີຍເນາະທຸກຄົນ. ລຽບຮ້ອຍທຸກຄົນ ແທນໆ ມາກິນເຂົ້ານຳກັນທຸກຄົນນີ້. ຈວດ ບາດນີ້ທຸກຄົນ. ແທນ ສະບາຍດີເຈົ້າທຸກຄົນເດີ ມາພໍ້ກັບຊ່ອງບຸນອິນດີເນາະ. ນີ້ຕອນນີ້ກໍແລ້ວແລ້ວເນາະທຸກຄົນ. ອັນນີ້ກໍເປັນກ້ອຍໝູເນາະທຸກຄົນ ກ້ອຍແບບອັນນີ້ເລີຍເນາະ. ອັນນີ້ແບບໃດລະບໍ່ຮູ້ເນາະ ແບບສູດຂ້ອຍເອງເນາະ. ມາກິນເຂົ້ານຳກັນຕອນເຊົ້າທຸກຄົນ. ຮຽບຮ້ອຍລະ ກຳລັງຊິໄດ້ກິນເຂົ້າເຊົ້າ. ນີ້ຜັກເຮົາກໍໄປເກັບມາຈາກສວນເອື້ອຍ ຜັກສະຫຼັດເນາະ. ໂຊ ກຸຍສົມກິນແລ້ວ. ນ້ຳມະເຂືອເນາະທຸກຄົນ ມະເຂືອ ມະເຂືອ. ມາ ຕໍ່ ຕໍ່ ມາແຊບໆນຳກັນທຸກຄົນເນາະ. ໃຜມັກເຜັດໆກໍນີ້ເດີທຸກຄົນ ໃສ່ໄປເລີຍ. ສະຫຼັດຕື່ມໄປເດີ. ຄວາມຊິໄດ້ກິນເຂົ້າເຊົ້າທຸກຄົນເອີຍ ຕື່ນສວຍແນ່ເນາະທຸກຄົນ. ຄືຕົ້ມມາກິນແລ້ວ. ຈະມັນກວນເວີຍ ໄກ່ກໍໄດ້.